ສະບາຍດີ ສຳລັບຄລິບນີ້ ສຳລັບຄົນທີ່ຮັກຕັບຕົວເອງເນາະ ບອກ ເພາະວ່າທີ່ມັກກິນເຫຼົ້າ ຄົນທີ່ມັກກິນຢາຫຼວງແຜນປັດຈຸບັນ ຄົນທີ່ກິນອາຫານທີ່ມີສານກັນບູດຢູ່ແລ້ວ ເພາະວ່າຕັບເຮົາເປັນໂຮງງານໜຶ່ງທີ່ຜະລິດທັງເອນຊາຍ ຜະລິດທັງວິຕາມິນ ຜະລິດທັງເມັດເລືອດແດງ ແລະທີ່ສຳຄັນມັນໜ້າທີ່ນັ້ນຂັບສານພິດ. ສະນັ້ນຕັບນີ້ມັນສ່ວນສຳຄັນຈັ່ງໃດ? ຖ້າເຮົາບໍ່ສົນໃຈ ເມື່ອມັນມີອາການນີ້ ກໍຄືໄລຍະສຸດທ້າຍ. ເປັນຫຍັງຫຼາຍຄົນຈຶ່ງບໍ່ສາມາດປິ່ນປົວເມື່ອຮູ້ວ່າຕົວເອງເປັນພະຍາດຕັບ? ເພາະວ່າຕັບເຮົາມັນບໍ່ມີປະສາດ. ມີງານວິໄຈຂອງອົງການໂລກວ່າ ໃຜທີ່ກິນຢາຫຼວງ ບໍ່ວ່າຈະປິ່ນປົວປະດົງຂໍ້ ຫຼືວ່າຈະປິ່ນປົວຄວາມດັນ ຫຼືວ່າກິນເພື່ອແກ້ຫົວ ໃນໜຶ່ງເມັດນະ ມີສານເຄມີຕົກຄ້າງໃນຕັບນະ ເມັດລະ 0.33%. ຍົກຕົວຢ່າງ ວັນນີ້ຖ້າເມັດຢາຂອງເຮົາ 100 ມິນລີກຣາມ ເຮົາກິນສອງເມັດກັບ 1000 ມິນລີກຣາມ ຖ້າມັນຕົກຄ້າງນະ ມັນພວກສານເຫຼົ້າສານເບຍລະ ຫຼືຝາກກັບຄົນທີ່ມັກກິນເຫຼົ້າກິນເບຍ ຄືກິນໄດ້. ຢ່າງປະເທດເກົາຫຼີນີ້ ເຂົາຄ່ອຍມີເລື່ອງຕັບແຂງຈາກສານພິດ ເພາະວ່າເຂົາສານອາຫານຕົວທີ່ມີໜ້າທີ່ປ່ຽນໂຄງສ້າງຂອງເຫຼົ້າເບຍຈາກຕັບອອກ ທີ່ມີພຶດຕິກຳແບບນີ້ ຕ້ອງດູແລຕັບຕົວເອງ. ເຊິ່ງມີງານວິໄຈຂອງທີ່ປະເທດເກົາຫຼີ ແລະ ປະເທດຈີນວ່າ ສານອາຫານນ້ຳມັນງາ ຈາກນ້ຳມັນງາ ງາດຳ ງາມ່ອນ ສາມາດກຳຈັດສານພິດໃນຕັບ ໃຊ້ເວລາແຄ່ 3 ຊົ່ວໂມງ. ສະນັ້ນ ຖ້າຜູ້ໃດມັກກິນມັກທ່ຽວ ກໍຝາກໄດ້ເລີຍ ກ່ອນທີ່ເຮົາຈະໄປກິນ ຫຼືວ່າຫຼັງກິນ ເຮົາຕ້ອງດູແລຕັບຂອງເຮົາ ເພາະຕັບເນີ້ຍເປັນອະໄວຍະວະດຽວທີ່ບໍ່ມີການປ່ຽນໄດ້ເນາະ ບໍ່ຄືຫົວໃຈ ຫຼືໄຂຫຼັງເຮົາຍັງປ່ຽນໄດ້. ບໍລິສັດທີ່ທຳຈົດທະບຽນຖືກຕ້ອງຕາມກົດໝາຍ ແລ້ວກະນຳເຂົ້າເປັນຄັ້ງແລກຂອງປະເທດລາວ ເຊິ່ງເປັນນ້ຳມັນງາເນາະ ນ້ຳມັນງາເຊິ່ງສາມຊະນິດເລີຍ ມີໜ້າທີ່ ແລະທີ່ສຳຄັນມັນຂັບສານພິດເຮົາແລ້ວ ມັນສາມາດສ້າງເຊວຕັບເຮົາທີ່ມັນເສື່ອມ ມັນຂັບອອກຈາກຮ່າງກາຍເຮົາ ບໍ່ໃຫ້ເຫຼືອໃນຮ່າງກາຍ ໃຊ້ເວລາແຄ່ 6 ຊົ່ວໂມງ. ທຸກຄົນເນາະ ສາມາດດູແລໄດ້ ເພາະວ່າຕັບເນີ້ຍ ມັນຈະບໍ່ບອກອາການເນາະ. ສະນັ້ນ ຖ້າຜູ້ໃດທີ່ກິນເຫຼົ້າແລ້ວມີໜ້າແດງ ນັ້ນບົ່ງບອກເຖິງສານເຄມີໃນຕັບເຮົາສູງທີ່ສຸດ. ຜູ້ໃດທີ່ຢູ່ໆກັບນ້ຳໜັກເພີ່ມ ນ້ຳໜັກເພີ່ມ ເກີດຈາກສານເຄມີໃນຕັບປ່ຽນເປັນໄຂມັນ ຢູ່ກັບແຂນເຂົາບວມໆ ພວກນີ້ທີ່ເກີດຈາກໄຂຢູ່ໃນຕັບ ສົ່ງອອກມາຈາກກະແສເລືອດ ແລະເຮັດໃຫ້ເສັ້ນເລືອດຢູ່ໃນຕາມຂໍ້ເຮົາອັກເສບ ລື່ນແດງ ພວກນີ້ຄືສານເຄມີຫຼາຍ. ສະນັ້ນ ຝາກໄວ້ເນາະ ສຳລັບເລີບເຊຊາມິນເນາະ ສາມກະປຸກກິນໄດ້ 1 ເດືອນ ສາມາດຂັບສານເຄມີເຮົາອອກໄດ້ 100% ໃນໄລຍະແຄ່ 3 ຊົ່ວໂມງ. ສະນັ້ນ ຕົວເອງຝາກໄວ້ເນາະ ສຳລັບຄລິບນີ້ ເອົາສະເພາະຄົນທີ່ໂທມາເທົ່ານັ້ນເນາະ ເຊິ່ງເບີຈະຕາມນີ້ເນາະ. ວັນນີ້ນອກຈາກທີ່ນ້ຳມັນງາດຳແລ້ວ ເຮົາກໍຈະມີຕົວທີ່ຂັບສານພິດໃນເລືອດ ແລະ ສານພິດໃນລຳໄສ້ ເພື່ອໃຫ້ເຊວເຮົາສະອາດ ແລ້ວເຮົາກໍສາມາດນຳເອົາສານອາຫານທີ່ມາຈາກງາດຳເອົາໄປໃສ່ໃນເຊວເຮົາໄດ້ 100%.